ສະບາຍດີພີ່ນ້ອງ, ມື້ນີ້ມາລົງໜອງນາອາຈານທຳນ້ອຍຄືເກົ່າ ນາສົມຫວັງ. ຕອນນີ້ກໍຖືວ່າຂຶ້ນລະ ກຳລັງຊິມາທຳການເຮັດກິນເນາະ. ໄດ້ປາໂຕໜຶ່ງ ປາຈີນ ບໍ່ແມ່ນປາລາວດອກ ກຳລັງຂົ້ວທຸກຄົນ. ມາກັນສີ່ຄົນ ກຳລັງຂົ້ວເນາະ ຊິໄປເຮັດຫຍັງບໍ່ຮູ້. ເຮັດຫຍັງກິນ? ຮະ? ສະເຕັກ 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 ເວົ້າຊະດູດີວ່າຕິ. ຈຸ່ມ ຈຸ່ມ. ເອີ ໂອ້ ຈຸ່ມເອົາ ປາຈຸ່ມ. ໄດ້ປາໂຕໜຶ່ງ ໄດ້ຫຼາຍຢູ່ ແຕ່ປາຄໍ່ຈີ່ນຳລະ ຢູ່ໜອງພຸ້ນນະ. ໂຕນີ້ກໍເອົາມາເຮັດກິນຢູ່ພີ້ເດີ ຢູ່ເຮືອນ ເຮັດຄັກໆ ກຳລັງດັງໄຟທຸກຄົນ. ມາລົງໜອງຈົນ 3-4 ໂມງແລ້ວ ຕອນນີ້ກໍໄດ້ຂຶ້ນລະ ກຳລັງຊິໄດ້ມາຖ່າຍໃຫ້ເບິ່ງ. ຖ່າຍຢູ່ຫັ້ນບໍ່ໄດ້ທຸກຄົນເດ້ ໂອ້ ອາກາດມັນຮ້ອນ ແບັດລົດໄວ ໂທລະສັບກໍຮ້ອນ ຖ່າຍບໍ່ຄັກປານໃດ. ມາສີ່ຄົນ ຈຸ່ມ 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 ຈຸ່ມ. ຄືສ່ຳນີ້ກໍໂອເຄແລ້ວນະ ເຊຟ ເຊຟ. ບໍ່ເອົາອັນນະບໍ່? ບໍ່ແມ່ນເຊຟ ບໍ່ຈິໄຂ່ເດ້ ເຊຟ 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 ບໍ່ຈິໄຂ່. ຊົງຜົມບັກຫຼາຍ ດຽວເບິ່ງມັນມາຫຍ້ຳເວີຍ. ໂອ້ ໄປຕັດ ຕາຍແລ້ວ ໂອ້ ໄປອັນນະ ເອົາໄປຊາມັນກໍດີແລ້ວແຫຼະ ກຳລັງ ເອົາຂີດໄປກ່ອນດີກວ່າ. ເຂົ້າບໍ່ ບໍ່ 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 ເຂົ້າຫາຍ. ກິນດິບ. ອ້າວ ມັນນີ້ກໍເຮັດຈຸ່ມໄດ້ວະ ກ້ອຍໄດ້ຢູ່ວະ? ໄດ້ຄືກັນ. ປາ ໂອ້ ເຮັດຄັກລະວັງເລີຍເວີຍ. ເອົາຂອງເຕີຍກັນນີ້ ໂອ້ ເອີ ໂອ້ ໄປບໍ່ເກີດ. ເອີ ນີ້ເສຍ ອັນນັ້ນ ກະປີປາແດກຕິ ເສຍໜອງ ເສຍກະປີ. ບໍ່ໄດ້ຫັນໄປຫັ້ນ ໂອ້ ຫັນມືໂຕເອງ ອີໂປ້ເກືອບຂາດເຄິ່ງ ມັນພັນມ່ວນຫຼາຍ ຈວດ ຈວດ ຈວດ. ອີ ກຳລັງຊອຍ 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 ເອົາເວີຍ ຈັກຄັບ ຕຸ້ຍເບິ່ງ ຕຸ້ຍເບິ່ງ. ເອົາ ພີ່ນ້ອງ ຕັດພາບມາຕອນນີ້ກໍຮຽບຮ້ອຍ ລວກປາ ລາບເຊລມອນ ລາບປວກ ລວກປາເຊລມອນ ສະເຕັກ ສະເຕັກ ປາເຊລມອນ ສະເຕັກປາຈີນ. ເອີ ປາເຊລມອນທຸກຄົນ ປາເຊລມອນລ້ຽງຢູ່ໃນໜອງສາ ເຄິ່ງໂຕເທົ່ານັ້ນໄດ໋ນີ້ພີ່ນ້ອງເອີຍ ບໍ່ໄດ້ເຮັດເບິດໂຕ ເຮັດເຄິ່ງໂຕ. ປາເຊລມອນສີຂາວ ຄິດຫຼາຍແນວແລ້ວ ຄິດປາເຊລມອນ. ມາພີ່ນ້ອງ ມາກິນເຂົ້ານຳກັນບາດນີ້ ເອົາ ກິນເຂົ້າວ່າຊັ້ນ. ກິນເຂົ້າ ໃຊ່ປະ ບໍ່ມີເຂົ້ານະ. ຫຼັງຈາກຂຶ້ນມາແຕ່ຕຶກແຫ ແລ້ວກະມາເຮັດອາຫານການກິນເນາະທຸກຄົນ ໄດ້ປາໂຕໜຶ່ງເນາະ ເປັນປາຈີນເນາະທຸກຄົນ ທີ່ຈານທຳນ້ອຍລ້ຽງໄວ້ເນາະ ກະມາເຮັດກິນເນາະ ເປັນເມນູລວກປາເນາະທຸກຄົນ ກັບທີມງານເຮົາ. ເອີ ຕອນນີ້ເຮົາກະຊິກຳລັງຊິມາກິນເນາະທຸກຄົນ ກະແຊບນຳກັນເນາະ. ເອີ ເມື່ອຍເຕີບເນາະ ອາກາດມັນຮ້ອນ ເຮົາກະມາຕຶກແຫທຸກຄົນເລີຍນີ້ ຢູ່ຈານທຳນ້ອຍເນາະ ຊວນລົງໜອງ ແລ້ວກະພາກັນມາລົງໜອງເນາະ ສາມສີ່ຄົນເຮົາ ກະໄດ້ປາໂຕໜຶ່ງທຸກຄົນເລີຍ. ຕອນນີ້ກະເລີ່ມຊິກິນເຂົ້າເນາະທຸກຄົນ ແລ້ວກະເຈົ້າຂອງບ້ານເພິ່ນກະຍັງໄປຊື້ເບຍຢູ່ທຸກຄົນເລີຍ ສາມຄົນນັ່ງຖ້າເນາະ. ເອີ ກະມີແນວກິນແດ່ໜ້ອຍໜຶ່ງທຸກຄົນເລີຍ ກັບແກ້ມເບຍກະຄືປາທີ່ເຮົາຕຶກຂຶ້ນມາເນາະທຸກຄົນ. ເອີ ກະສັງສັນຈັກໜ້ອຍໜຶ່ງເນາະ ພໍໄດ້ມີແຮງ ມີແຮງວ່າຊັ້ນຊະ. ເອີ ດົນໆຈັ່ງໄດ້ພໍ້ກັນເທື່ອໜຶ່ງໄດ໋ທຸກຄົນ ກະເລີຍມາລົງໜອງ ແລ້ວກະມາກິນປານຳກັນທຸກຄົນ. ບັນຍາກາດກະຮ້ອນໆ ອົບເອົ້າແດ່ໜ້ອຍໜຶ່ງທຸກຄົນເລີຍ. ຊ່ວງນີ້ກະ 3-4 ໂມງຂຶ້ນໄປແລ້ວເນາະທຸກຄົນ. ກະນັ່ງເວົ້າລົມກັນໄປນຳເນາະ ຫຼາຍໆເລື່ອງທຸກຄົນເດ້. ນີ້ ຊວນກັນໄປຫັ້ນໄປນີ້ຫັ້ນແຫຼະທຸກຄົນ. ໄປໃສວ່າຊັ້ນຊະ ໄປຊຸມນຸມນີ້ແຫຼະ ສັງສັນບັນຍາກາດເນາະ. ເອີ ຄົນອຶດວຽກແດ່ໜ້ອຍໜຶ່ງທຸກຄົນ ຫາເວລາວ່າງວ່າຊັ້ນຊະ. ເອີ ສາມສີ່ພໍ້ກັນເທື່ອໜຶ່ງນີ້ກະຕ້ອງຈັດເນາະ ເລັກໆນ້ອຍໆວ່າຊັ້ນຊະ ແກ້ວໜຶ່ງສອງແກ້ວທຸກຄົນເດ້ ກັບທີມງານເຮົາ ແບບຊີວິດບ້ານໆເນາະ. ກໍໃຊ້ຊີວິດແບບບ້ານໆ ຫາກິນຕາມທຳມະຊາດທຸກຄົນເອີຍ ກັບທີມງານ. ມາກິນເຂົ້ານຳກັນທຸກຄົນ ກິນລວກປານຳກັນ. ມາຫຼາຍເທື່ອແລ້ວແຫຼະ ຢູ່ນີ້ກໍຫຼາຍ ສາມສີ່ຮອບເນາະທຸກຄົນ ສາມສີ່ຮອບລະ ທີ່ເຮົາມາຕຶກປາຢູ່ນີ້. ມື້ນີ້ກໍໄດ້ປາຫ້າຫົກໂຕເນາະ ປາຄໍ່ກໍຈີ່ກິນຢູ່ສາ ແຕ່ເຮົາກໍບໍ່ໄດ້ຖ່າຍໃຫ້ເບິ່ງເດີທຸກຄົນ ເນື່ອງຈາກວ່າອາກາດມັນຮ້ອນ ໂທລະສັບເຮົາມັນກໍຮ້ອນໄວ ມັນກໍອຸນຫະພູມມັນຂຶ້ນເນາະ ມັນກໍບໍ່ສະດວກຊິຖ່າຍໃຫ້ເບິ່ງທຸກຄົນເດ້. ເຮົາກໍມາຖ່າຍໃຫ້ເບິ່ງຕອນຕຶກຂຶ້ນແລ້ວເນາະ ມານັ່ງກິນຊຸມນຸມກັນຢູ່ພີ້ເນາະ ກັບທີມງານຢູ່ເຮືອນຈານຫຳນ້ອຍພີ້ແຫຼະ ແລ້ວກໍຊິມີເບຍສາມສີ່ແກ້ວເນາະທຸກຄົນ. ມາລອງຄໍໜ້ອຍໜຶ່ງທຸກຄົນເດ້. ມາກິນນຳກັນເດີພີ່ນ້ອງ. ບັນຍາກາດ 4-5 ໂມງ ກໍວ່າກັນໄປເນາະ ນີ້ ແຊບນຳກັນພີ່ນ້ອງ. ຄລິບນີ້ກໍຊິຖ່າຍເລັກໆນ້ອຍໆໃຫ້ເບິ່ງເນາະທຸກຄົນ. ມາຮອດນີ້ກໍຊິຂໍຈົບຄລິບໄວ້ສ່ຳນີ້ເດີທຸກຄົນ. ພໍ້ກັນໃນຄລິບໜ້າ ບາຍບາຍທຸກຄົນ.